ສະບາຍດີວັນເສົາຕອນເຊົ້າທຸກຄົນ. ມື້ນີ້ມີເວລາໜ້ອຍໜຶ່ງເນາະ ກ່ອນຊິໄປຕະຫຼາດ ກໍເລີຍແບບວ່າມາເກັບໝາກແຕງຊ່ອຍເອື້ອຍເພິ່ນໜ້ອຍໜຶ່ງເນາະ ເພາະວ່າພໍດີອອກມານຳໝາຫັ້ນນະ ປ່ອຍໝາອອກມາ ກໍເລີຍແບບວ່າມາເກັບໝາກແຕງຊ່ອຍລາວໜ້ອຍໜຶ່ງ ກໍເລີຍແວະມາສວນຢູ່ໜ້າບ້ານນີ້ເນາະທຸກຄົນເນາະ. ມີໂອກາດມາໄດ້ຖ່າຍເລີຍ ໃຫ້ເບິ່ງເລີຍໝາກແຕງ. ອັນນີ້ຊຸດທີສອງເນາະ ລາວເກັບສອງມື້ກ່ອນເນາະ ແລ້ວກໍບາມື້ ສອງມື້ກ່ອນເກັບໄດ້ຫຼາຍແທ້ຫຼາຍວ່າ ແຕ່ວ່າອັນນີ້ບໍ່ມີເວລາຖ່າຍເນາະ ເພາະວ່າຟ້າວ. ມັນເປັນມື້ເຂົ້າການເດ້ເນາະ ພໍດີຍ່າງລົງມາ ພໍດີລາວມາເກັບໝາກແຕງນະ ໜ່ວຍງາມໆ. ອັນນີ້ຊຸດທີສອງ ມັນກໍເລີຍແບບວ່າ ອາດຈະຄວາມງາມມັນຈະຫຼຸດລົງໜ້ອຍໜຶ່ງເນາະ. ຫຼາຍແທ້ຫຼາຍວ່າທຸກຄົນ ຈົນເປັນກອງ ແຕ່ວ່າມັນກໍມີຂໍ້ເສຍຢູ່ໜ້ອຍໜຶ່ງເນາະ ເພາະວ່າຊ່ວງນີ້ມັນຮ້ອນຫຼາຍນະ ມັນເຮັດໃຫ້ໜ່ວຍນ້ອຍຂອງມັນນະຫຼົ່ນເຕັມ. ລາວກໍເວົ້າຢູ່ວ່າໜ່ວຍນ້ອຍມັນຫຼົ່ນ ໜ່ວຍນ້ອຍມັນຫຼົ່ນຫຼາຍນະ. ແຕ່ວ່າສອງສາມມື້ນີ້ມັນອາກາດມັນກະບົດໆ ມັນກະໄຄໄດ້ໜ້ອຍໜຶ່ງເນາະ ແຕ່ວ່າຜ່ານມາມັນກະຮ້ອນຫຼາຍນະທຸກຄົນ. ແຕ່ວ່າໝາກແຕງແນວພັນນີ້ມັນຈະເປັນຫຼາຍ ແຕ່ວ່າມັນຈະຫ້ວຍໄວເນາະ ຂໍ້ເສຍຂອງມັນກໍຄືມັນຫ້ວຍໄວ ແຕ່ວ່າມັນກິນແຊບ. ອັນນີ້ມັນຈະອ່ອນແລ້ວມັນຫວານເນາະ ມັນມີພັນໜຶ່ງມັນຈະນານແກ່ ມັນຈະນານຫ້ວຍນະ ມັນເກັບໄດ້ຫຼາຍຊຸດຫັ້ນນະ ແຕ່ວ່າມັນຄ່ອນຂ້າງຈະບໍ່ແຊບ ມັນຄ່ອນຂ້າງຈະເປັນແບບແກ່ໆໜ້ອຍໜຶ່ງເນາະ. ອັນນັ້ນຈະແບບເປັນພັນໜຶ່ງ ແຕ່ສຳລັບພັນນີ້ນີ້ຈະແບບກິນແຊບທຸກຄົນ ແລ້ວກໍເປັນຫຼາຍ ແຕ່ວ່າມັນກໍມີຂໍ້ເສຍນັ້ນແຫຼະ ມັນຈະແບບ ມັນຈະເປັນໄວ ແລ້ວກໍມັນກໍຈະໝົດໄວນະ ມັນກໍຊິເກັບໄດ້ຕໍ່ເນື່ອງປະມານ 2 ອາທິດເນາະ ແລ້ວມັນກໍຈະໝົດຊຸດເລີຍ. ງາມໆທຸກຄົນ ແຕ່ວ່າລາຄາສວນ ຢູ່ໜ້າສວນກໍຊິ 10,000 10,080,000 ເນາະ ແຕ່ວ່າເຮົາຊື້ຢູ່ຕະຫຼາດກໍໂລໜຶ່ງ 15,000 ນັ້ນແຫຼະ. ອັນນີ້ມັນກຳລັງເປັນ ມັນກໍເປັນ ມັນມີຫຼາຍເນາະ ເຂົາເຈົ້າປູກ ເຂົາເຈົ້າຈະບໍ່ປູກພ້ອມກັນເນາະທຸກຄົນເນາະ. ອັນນີ້ເລີ່ມຈະເປັນ ອີກປະມານທິດໜຶ່ງກໍເກັບໄດ້ແລ້ວເນາະ ອັນໂຕນີ້. ສວນທີ່ເກັບມື້ກີ້ນີ້ກໍຈະປູກໃສ່ທົ່ງນາທຸກຄົນ ອັນນີ້ມັນຈະປູກໃສ່ທາງໂນນ ມັນຈະແບບຕ່າງກັນເນາະ. ອັນນີ້ກໍຈະໃຊ້ເວລາບໍ່ດົນ ອີກປະມານອາທິດໜຶ່ງກໍເປັນແລ້ວເນາະທຸກຄົນເນາະ. ງາມເປັນຕາສະອອນ ແຕ່ວ່າຊ່ວງທີ່ວ່າມັນຖືກກໍຂາຍຕາມຖືກເນາະ. ອັນນີ້ກໍໄປເກັບນຳເພິ່ນແລ້ວກໍເອົາມາກິນເນາະ. ອັນນີ້ຊິເອົາມາເຮັດສະຫຼັດ ແລ້ວກໍຊິແບ່ງໃຫ້ຫຼານ ເພາະວ່າລາວໃຫ້ຫຼາຍກິໂລຢູ່ເນາະ ປະມານ 3 ກິໂລ ມັນກິນບໍ່ໝົດເນາະ ເພາະວ່າໝາກແຕງມັນເກັບໄວ້ດົນແລ້ວມັນບໍ່ແຊບນະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະທຸກຄົນເນາະ. ມື້ໜ້າເຮົາຊິໄປຖ່າຍໃຫ້ເບິ່ງໃໝ່ ໄປເບິ່ງໝາກເຜັດເນາະ ໝາກເຜັດຫຼາຍໆ.